ອັນນີ້ກໍສາທຸ ສາທຸ ແຕ່ວ່າຝາກໄວ້ວ່ານຳເຈົ້າຊີວິດ ນຳເຈົ້າຊີວິດໄທ ຖ້າມັນຮອດລາວເບິ່ງ ແຕ່ບາງເທື່ອກໍຊິໄຫ້ ບາງເທື່ອກໍຊິຫົວເນາະ. ຊ່ວງປີນີ້ ປີ 2026 ແຕ່ໃນນາມອັນເປັນໝໍ ເປັນພະ ເປັນເຈົ້າ ຄູບາອາຈານ ເຂົາທຳນາຍຢູ່ໄທ ມັນໜັກເລື່ອງໄພພິບັດ ອັນນັ້ນ ເລື່ອງ ຄັນແມ່ນລາວເລືອກເອົາເມຍນີ້ ສ່ວນຫຼາຍກໍແມ່ນຊາຍດາລາໝົດນະເນາະ. ບໍ່ວ່າແຕ່ຜູ້ໃດເຮົາເບິ່ງກໍ ຄັນບໍ່ແມ່ນຫຍັງ ແມ່ນຜູ້ທີໜຶ່ງຫັ້ນ ແມ່ຂອງພະອົງພາຫັ້ນ ຫຼືວ່າຜູ້ທີສາມ ຜູ້ມີເຈົ້າຊາຍຫັ້ນ ຫຍັງກໍຄືວ່າບໍ່ເຫັນນະ ມັນຢາກສະແດງໜັງຫັ້ນນະ. ຄັນຜູ້ທີສອງ ຜູ້ທີສີ່ ຜູ້ທີຫ້າ ແມ່ນຢາກແມ່ນຊາຍດາລາໝົດເນາະ. ກໍດາລາແມ່ນເຂົາເປັນທະຫານກໍມີ ດາລາເຂົາ ການເປັນທະຫານແມ່ນຄືເຂົາລະດົມເອົາອັນ ກໍແມ່ນຊາຍທະຫານ ຊາຍພະນັກງານເນາະ ກໍເປັນດາລາກ່ອນເຂົາຈຶ່ງມີຊື່ສຽງ ອັນນັ້ນ. ກໍບໍ່ແມ່ນວ່າເປັນດາລາລ້າໆເດ້ ຊາຍທະຫານ ຊາຍຕຳຫຼວດ ແນະນຳລູກເຈົ້າຫຼານນາຍກໍຍັງເກັບມາເປັນດາລາ ເປັນຈັ່ງນີ້. ຄືຜູ້ທີຫ້າກໍແມ່ນຊາຍທະຫານ ແລ້ວກໍບາງເທື່ອກໍແມ່ນຜູ້ສະແດງໜັງ ເຂົາເອີ້ນມາເຣຍ ມາເຣຍ ຊີເຣຍ ອັນເອີ້ນຊີເຣຍ ມາເຣຍ ເພາະວ່າມັນຄືອັນພະຍາດໄຂ້ຍຸງຫັ້ນເນາະ ຄືເຮົາເຫັນຂີ້ຍຸງບັກໃຫຍ່ດູດເລືອດຫັ້ນເນາະ. ພະຍາດອັນມາເຣເຣຍ ກໍອັນໜຶ່ງມາເຣຍລ້າໆ ມາເຣຍ ຊີເຣຍ ນາງສາວຫ້າເດ້ ກໍຄືຕົວຈິງເຮົາຕ້ອງອິດເອົາເບິ່ງ ກໍຈະແມ່ນຜູ້ນັ້ນນະ ແມ່ນດາລາ ແມ່ນແຕ່ກໍດາລາເຂົາກໍເຄີຍເປັນທະຫານຫັ້ນນະ ເປັນລູກຊອດໄທຕ່າງປະເທດ ໂອ້ ແບບນັ້ນ ກໍບໍ່ແມ່ນເຂົາຈະເປັນດາລາລ້າໆ ແຕ່ກໍໄປຢູ່ສາຍທະຫານຈັ່ງນັ້ນຈັ່ງນີ້ ຄືແບບມົນແຄນ ແກ່ນຄູນ ກ່ອນເປັນນັກຮ້ອງມາ ບັກເບີດຫຍັງກໍເປັນທະຫານ ສາຍທະຫານໝົດເດ້ ຄືອັນ ບົວຂາວ ນັກມວຍ ແມ່ນຫຍັງ ກໍແບບນັ້ນ. ກ່ອນເຂົາຈະມີຊື່ສຽງ ຄົນທຳມະດາ ຄັນບໍ່ສູ້ແທ້ສູ້ວ່າຈະມີຊື່ສຽງ. ໂອ້ ກ່ອນເຂົາເປັນທະຫານ ເຂົາຮ້ອງເພງ ຮ້ອງເອີຍມ່ວນ ເຂົາເກັບຍັດເປັນນັກຮ້ອງໄປແດ່ ເປັນທະຫານໄປນຳ. ໂອ້ ອັນນີ້ວ່າຂໍຝາກອັນ ເພື່ອເຈົ້າຊີວິດອັນຮູ້ແດ່. ປີນີ້ເຂົາແຮ່ງຈະມີໄພພິບັດ ອັນເປັນຄູບາອາຈານ ເປັນໝໍແມ່ນເຂົາທຳນາຍຢ່າງໜັກໃນ 2026.